ຫວຽດເນາະ ກໍຈົ່ງໄວ້ນຳໂຮຈິມິນເນາະ ເອີ້ນວ່າເປັນປາຣີຊີ ເປັນຜີນ້ອຍ ເປັນຜີວົງກ້ອຍ ມັກຈອບເອົາກັນ. ພໍ່ເຖົ້າກັບຫຼານກໍໄປນັ່ງສັງແຍດ ອັນນີ້ ຜີກົງກ້ອຍຄືກັນໄດ໋ ນັ່ງສັງແຍດ ຢູ່ຖ້ຳຢູ່ ເປັນປາຣີຊີ ກໍປາຣີຊີກໍມັກຢູ່ຖ້ຳສະມາທິ ຈັ່ງນັ້ນຈັ່ງ ເວລາບໍ່ດີໄປປ່ຽນເປັນຜີກົງກ້ອຍຫັ້ນນະ. ອັນນັ້ນ ເຂົາຈະໃຫ້ຫວຽດຮ້ອງ ອັນ ຄົນລາວຮ້ອງອ້າຍ ຮ້ອງອ້າຍ. ກໍຄົນຫວຽດມາເຮັດທໍ່ຕອນນັ້ນ ທັງຕຳຫຼວດ ທັງທະຫານ ທັງພວກເສດຖະກິດ ຢູ່ຊາຍແດນເມືອງເປີ ເອົາໄປເຂົານຳກົ້ນເນາະ ພວກອັນໄມ້ທາງກຽມຊິສອດກັນລາວຫວຽດ ອັນ ເອົາໄປຂາຍເຄື່ອງ. ສ່ວນອ້າຍ ອ້າຍສົ່ງຈຸນ້ອງດິນຊາວ ເບິ່ງຜູ້ໃດກໍອາຍຸບໍ່ແກ່ໆ ແຕ່ເຂົາມອງເອົາເປັນອ້າຍມາ ທອດເປັນ 20 30 ພຸ້ນນະ. ອັນຄົນໄປເຮືອນຜູ້ໃດກໍເຕັມ ເຮົາອາຍຸ 20 ປາຍຊື່ໆ ຕອນນັ້ນ 21 22 ຊື່ເດ້ ກໍຍັງເປັນບ່າວຫຼໍ່ຊື່ໆ ຜູ້ສາວກໍຍັງມັກ. ແຕ່ເຮົາອັນ ມັກບໍ່ມັກ ຄັນຜູ້ສາວບໍ່ຈີບກ່ອນ ເຮົາບໍ່ຢາກຈີບ ບໍ່ຈິງເລີຍ ບໍ່ໄດ້ບໍ່ ຕ້ອງແມ່ນຜູ້ສາວຈີບ ເຮົາຈຶ່ງຈີບ. ເລື່ອງເຮົາເວົ້ານຳ ເຂົາບີບເຮົາເວົ້າ ເຮົາຕ້ອງເວົ້າປະຊື່ໆ ນັ້ນແຫຼະ. ເຮົາເຫັນວ່າເຮົາຂີ້ຮ້າຍຫັ້ນ ບາງເທື່ອອັນເຮົາຈີບເຂົາ ເຂົາບໍ່ມັກ ເຮົາອາດຈະໄດ້ທຸ່ມເທເງິນຫຼາຍຫັ້ນນະ ແບບນັ້ນ. ເພາະວ່າແມ່ນຫຍັງ ເຂົາເຈົ້າວ່າ ອັນນັ້ນຢູ່ບ້ານເຮົາຈຶ່ງວ່າບໍ່ໄດ້ມີຜູ້ສາວ ຢູ່ຊົນເຜົ່າພວກມົ້ງເຮົາບໍ່ໄດ້ມີ ອັນນັ້ນ ໃຜມີຢູ່ແຖວເມືອງເປີ ແຖວຊາຍແດນຫວຽດ ອັນນັ້ນ ເຂົາຈົນຜູ້ສາວອັນວ່າ ໂອ້ຍ ອ້າຍມັກອ້າຍເພັດ ໂອ້ ຊີ້ຫັ້ນນະ ເຮົາຈຶ່ງຄ່ອຍຫຼິ້ນ ກໍແບບອີຍອງ ອີຍຸງຫັ້ນນະ ມານອນນຳອີແສງ ເຝົ້າຢູ່ຫັ້ນສອງສາມຄືນ ບັດອີຍຸງໜີແລ້ວ ອີແສງຈຶ່ງຄ່ອຍບອກ ຄັນຊັ້ນກໍໄດ້ ແຕ່ຂະໜາດໄປປ່າໄປສອງຄົນ ປຶດຊິນຍ່ຽວໃສ່ຕໍ່ໜ້າ ກໍຄິດວ່າຢ່າໃຫ້ເຮົາເຫັນແລ້ວ ແຕ່ເຮົາກໍພະຍາຍາມຫຼີກຕາໄປທາງອື່ນ ສອງຄົນນັ້ນເດ້ ຂຶ້ນໝາກໄຟ ໂອ້ ອີແສງ ບັກແປ້ງ ບັກໂຕ້ຍ ບັກຊາຍ ເຂົ້າໄປທາງລຸ່ມພຸ້ນ ບັກຂາວດຳປ່າພຸ້ນ ດົນໆ ປ່າຍັງ ບັກຂາວຍັງຄະລາດຂຶ້ນ ອັນ ໂອ້ ບັດເທົ່ານີ້ແລ້ວ ອີແສງຍັງໄປບອກ ຄືອັນ ຜູ້ສາວເສຍເວັງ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 ຢູ່ເມືອງຮຽມ ອີແສງມາຫາຢູ່ເຮືອນ ແຕ່ກີ້ອີແສງຍັງຕິດແຕດເຮົາເດ້ ເອົາເປັນບັກວຽງເນາະ ຜູ້ສາວຄິດວ່າເສຍຕໍ່ ບໍ່ເສຍ.